ສະບາຍດີທຸກຄົນ, ມີໃຜຮູ້ຈັກແດ່ວ່າຕົ້ນອັນນີ້ຄືຕົ້ນຫຍັງ? ຢູ່ບ້ານນ້ອຍຈະເອີ້ນວ່າຕົ້ນຫວາຍເດີ ຫວາຍຂົມ. ເປັນອາຫານຊະນິດໜຶ່ງທີ່ວ່າຄົນລາວນິຍົມກິນຫຼາຍເດ້. ອັນນີ້ແມ່ນສວນຂອງນ້ອຍເອງເດີທຸກຄົນ. ປູກໄວ້ກິນນີ້ລະ. ຕອນນີ້ມັນກະຕົ້ນໃຫຍ່ພໍສົມຄວນແລ້ວ, ເຮົາຈະຕັດເອົາບາງອັນ ບາງຫາງໄປກິນ. ຖ້າຕົ້ນໃດທີ່ວ່າມັນຢູ່ຫາງດຽວແບບນີ້ ເຮົາຈະບໍ່ຕັດມັນ, ເຮົາຈະປ່ອຍໃຫ້ມັນແຕກໜໍ່ອອກມາແບບນີ້ ແລ້ວກໍໃຫຍ່ເຕີບໜ້ອຍໜຶ່ງກ່ອນ ແລ້ວເຮົາຈັ່ງຕັດມັນເດີ. ຊຸມນີ້ມີຫຼາຍຫາງ, ເຮົາຈະຕັດຊຸມນີ້ແຫຼະທຸກຄົນ, ຕັດເລີຍ. ຫວາຍແມ່ນຈະມີສອງຊະນິດເດີ ເທົ່າທີ່ນ້ອຍຮູ້ນະ, ຈະມີຫວາຍຂົມນີ້ ມັນຈະອອກຫາງໃຫຍ່ກວ່າ ແລ້ວກະມີອີກຊະນິດໜຶ່ງ ເຂົາເອີ້ນວ່າຫວາຍຝາດ. ຫວາຍຂົມກະຕາມຊື່ເລີຍ ຈະມີລົດຊາດອອກຂົມໆ, ສ່ວນຫວາຍຝາດກະຈະມີລົດຊາດອອກຝາດໆ ແຕ່ວ່າກະແຊບໄປຄົນລະແບບ. ວິທີການຕັດກະແມ່ນນີ້ເລີຍ, ຕັດຢູ່ລຸ່ມໆໜ້ອຍໜຶ່ງ. ດຶງອອກມາເລີຍ. ນີ້ ອັນນີ້ປ່ອຍໄວ້ດົນແລ້ວ, ເຄືອມັນຈະຍາວໂພດ ແລ້ວມັນຈະຕັດຍາກ. ເອົາອອກມາແລ້ວ ເຮົາກໍເອົາມາ ເອົາຫງິ່ງມັນອອກແບບນີ້. ຈະໃຫ້ທຸກຄົນເບິ່ງຄວາມຄົມຂອງໜາມມັນ ເນີ້ຍ ທັງຄົມທັງແຫຼມ. ປັກເຂົ້າໄປນີ້ ໂອ້ຍ ໄຫ້ພຸ້ນແຫຼະ, ຈົນໄຫ້ອອກພຸ້ນແຫຼະ. ແລ້ວກະຕັດປາຍມັນເລີຍ ແລ້ວຕັດຍາກ ແລ້ວກະຕັດ ໄດ້ມາແລ້ວໜຶ່ງຫາງ. ແຕ່ວ່າເຮົາຮູ້ສຶກວ່າມັນຍັງຢາກແກ່ຢູ່ ເຮົາກໍເລີຍຈະຕັດອັນທາງລຸ່ມມັນອອກອີກ, ຕັດທາງລຸ່ມມັນອອກອີກ. ລອກເປືອກມັນອອກ ເພື່ອວ່າໜາມຄົມໆ ມັນຈະໄດ້ບໍ່ປັກມືເຮົາ. ຫາງທີສອງຂອງເຮົາ ຕັດແລ້ວກະດຶງລົງມາເລີຍ. ອຸ້ຍ ໜາມມັນຄວາມຄົມ ລະມັດລະວັງເດີ ໃຜຕັດນະ. ແລ້ວຫງິ່ງມັນພວກໜາມໆແບບນີ້ນະ ກໍບໍ່ໄດ້ຖິ້ມຊະຖິ້ມຊາຍເດີທຸກຄົນ, ຖິ້ມໃຫ້ມັນເປັນບ່ອນເປັນທີ່ ເພາະວ່າເພື່ອເວລາຍາມເຮົາຕັດຫຍ້າຕັດຫຍັງມາ ເຮົາຈະໄດ້ບໍ່ຢຽບໃສ່ມັນຫັ້ນນະ. ໄດ້ມາແລ້ວ ຫວາຍອວບໆເລີຍ. ເຮົາຕັດເອົາໄປພໍດີກິນແບບເຮັດອ່ອນເລີຍຊີ້ນະ. ແຕ່ຖ້າຄົນອື່ນທີ່ເຂົາເຈົ້າຕັດໄປຂາຍຫັ້ນນະ ເຂົາເຈົ້າກໍຈະຕັດເຮັດມັນເປັນຄ່ອນຂ້າງວ່າໃຫຍ່ໆຍາວໆ ເພາະວ່າມັນຈະໄດ້ເບິ່ງຄືວ່າຫາງໃຫຍ່ ເວລາເຮົາໄປເລືອກຊື້ຫັ້ນນະ. ອັນນີ້ເຮົາເອົາໄປກິນເອງ ເຮົາເຮັດແບບນີ້ກະບໍ່ເປັນຫຍັງ. ຢູ່ບ່ອນທຸກຄົນເດ ພາກັນເອີ້ນອາຫານຊະນິດນີ້ວ່າແນວໃດ ລະກະພາກັນມັກເອົາໄປເຮັດເມນູໃດກິນ ຄອມເມັນເຂົ້າມາບອກກັນແດ່ເດີ. ສ່ວນນ້ອຍແມ່ນຈະເອົາໄປເຮັດເມນູຕຳແຈ່ວຫວາຍເດີ. ຖ້າເບິ່ງເລີຍ ດຽວຈະເຮັດໃຫ້ເບິ່ງ. ມາຮອດລະ ບາດນີ້ເຮົາກໍຈະມາປອກຫວາຍ ເອົາແຕ່ບ່ອນອ່ອນໆທີ່ພໍດີກິນເດີທຸກຄົນ. ໃຜຈະເອົາໄປເຜົາແລ້ວຈຶ່ງມາຕຳແຈ່ວກໍໄດ້ ແຕ່ວ່າມື້ນີ້ນ້ອຍຈະເອົາໄປໜຶ້ງເອົາ ເພາະວ່າມັນງ່າຍດີ. ໄດ້ລະເຮົາກະເອົາລົງຫວດເລີຍ ຕຽມໜຶ້ງ ໜຶ້ງຈົນກວ່າວ່າມັນຈະອ່ອນພຸ້ນລະ ຈຶ່ງໄດ້ທີ່. ລະຈາກນັ້ນເຮົາກະມາກຽມວັດຖຸດິບອື່ນເລີຍ ກໍຈະມີໝາກເຜັດ ກະທຽມ ເອົາມາໝົກໄຟແບບນີ້ກ່ອນ ມັນຈຶ່ງຫອມເດ. ໄດ້ແລ້ວ ມາ ບາດນີ້ມາເບິ່ງຫວາຍຂອງເຮົາທີ່ໜຶ້ງໄວ້ກະສຸກແລ້ວ. ທີ່ເຫັນວ່າແບ່ງແຍກສອງຝັ່ງນີ້ ເພາະວ່າໂຕທີ່ຫາງໃຫຍ່ແມ່ນຈະເປັນຫວາຍຂົມເດ, ໂຕນີ້ແມ່ນຈະເປັນຫວາຍຂົມທີ່ວ່າເຮົາໄປຕັດຢູ່ສວນ, ແລ້ວກະອີກຝັ່ງໜຶ່ງຫັ້ນແມ່ນຫວາຍຝາດທີ່ວ່ານ້ອຍຊື້ມາແຕ່ຕະຫຼາດເດ. ເຮົາໄປເລືອກຊື້ຢູ່ຕະຫຼາດເດທຸກຄົນ. ຫວາຍຝາດມັນຈະເປັນສີເຫຼືອງ ແລ້ວກະຫວາຍຂົມມັນຈະອອກສີແບບຂຽວໆໜ້ອຍໜຶ່ງຫັ້ນນະ. ນັ້ນແຫຼະ ເຄັດລັບກໍຄືເວລາຕຳນະ ເອົາຫວາຍສອງຊະນິດນີ້ມາປົນກັນ ມັນຈະແຊບ. ແລ້ວເຮົາກະມາເລີ່ມຕຳກັນເລີຍ ໃສ່ໝາກເຜັດ ຜົງນົວ ກະທຽມ ເກືອລົງໄປ ແລ້ວກະຕຳໆໆ ຢອກໆ ໃຫ້ທຸກຢ່າງເຂົ້າກັນ. ແລ້ວຫຼັງຈາກນັ້ນກະຈຶ່ງຕາມດ້ວຍຫວາຍຂອງເຮົາ. ຕຳຫວາຍຈະໃຫ້ແຊບນີ້ ເຮົາຕ້ອງເຜົາຫວາຍ ຫຼືວ່າໜຶ້ງຫວາຍໃຫ້ສຸກດີໆເດີທຸກຄົນ ເພາະວ່າຖ້າບໍ່ສຸກດີຫັ້ນນະ ເຮົາຕຳໄປປະໄວ້ຈັກພັກໜຶ່ງແລ້ວ ມັນຈະເຮັດໃຫ້ຫວາຍຂອງເຮົາມີສີແດງ. ອັນນັ້ນຄືຫວາຍທີ່ວ່າຍັງບໍ່ສຸກດີ. ນ້ອຍຢ້ານຫວາຍບໍ່ສຸກດີ ນ້ອຍກໍເລີຍໜຶ້ງແທ້ໜຶ້ງວ່າຈົນຫວາຍເລະໝົດເລີຍ. ແຕ່ກໍບໍ່ເປັນຫຍັງ ແຮ່ງສຸກດີກໍແຮ່ງແຊບ. ລະຫຼັງຈາກຕຳຫວາຍໄດ້ທີ່ ຊິມລົດຊາດໂອເຄແລ້ວ ລະກະຕາມດ້ວຍຜັກຫອມຂອງເຮົາເລີຍ. ໃຜຈະໃສ່ເປັນຜັກກັນກຳ ຫຼືວ່າໃບມິນລົງໄປນຳອີກກໍໄດ້ ແຮ່ງຫອມ. ແຕ່ມື້ນີ້ນ້ອຍໃສ່ເປັນຜັກບົ່ວ ລະກະຫອມປ້ອມເດທຸກຄົນ. ລະກະຈະໄດ້ຕຳຫວາຍໜ້າຕາແບບນີ້ເລີຍທຸກຄົນ. ຄວາມແຊບນີ້ບໍ່ໃຫ້ວ່າ ຍົກໂປ້ແຖມກ້ອຍເລີຍ. ເອົາບາຍກັບເຂົ້າໜຽວຮ້ອນໆ ລະກະມີປີ້ງຊີ້ນນຳຊີ້ນະ. ໂອ້ຍ ເອົາຫຍັງມາແລກກໍບໍ່ຍອມເດີ. ມາເດີ ມາເດີທຸກຄົນ ມາກິນບາຍຕຳຫວາຍແຊບໆນຳນ້ອຍ.